ໄດ້ຍິນຂ່າວວ່າທາງບ່າວແສນວ່າຢາກພາຊຸເຈົ້າໄປຢູ່ພຸ້ນບໍ່? ໂດຍ. ເຮືອນບ່າວສິງ. ແມ່ນໆ. ມາເດີ ເຮືອນບ່າວສິງ ເຈົ້າໄປເບິ່ງໄດ້ລະຫວາ? ໄປເບິ່ງແລ້ວ ເພິ່ນພາໄປເບິ່ງວານນີ້. ເຫັນແລ້ວເປັນຈັ່ງໃດ? ຢູ່ໄດ້ຢູ່ບໍ່? ໂອ້ຍ ໂດຍ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດ ພົບພໍ້ກັບບ່າວຈິດຄືເກົ່າ ພີ່ນ້ອງເອີຍເນາະ. ຕາເວັນກະຕົກແລ້ວພີ່ນ້ອງເນາະ ຄ່ອຍຄ່ຳຍາມແລງ ມື້ນີ້ວັນນີ້ເດີພີ່ນ້ອງເດີ ທາງບ່າວຈິດເອງເນາະ ກະຊິເຂົ້າໄປຫາຄອບຄົວໜຶ່ງເນາະ ເຊິ່ງທາງ FC ຫຼາຍໆທ່ານຄືຊິຊາບກັນດີ ໄດ້ຍິນຂ່າວວ່າບ່າວແສນເພິ່ນມີວ່າຊິໃຫ້ລາວນີ້ໄປຢູ່ບ້ານບ່າວສິງໄດ໋ພີ່ນ້ອງເອີຍເນາະ. ດຽວໆ ກະເບິ່ງຢູ່ ເບິ່ງຢູ່ພີ່ນ້ອງເນາະ ປຶກສາກັນຢູ່ ແຕ່ວ່າໄດ້ຍິນທາງບ່າວແສນວ່າຢາກ ທາງເອື້ອຍເພິ່ນນີ້ແຫຼະເນາະ ທາງເອື້ອຍ ຫຼືວ່າຈັ່ງໃດ ທາງບ່າວຈິດເອງກໍຍັງບໍ່ຈັກ ດຽວໄປຖາມເບິ່ງອາຍຸເພິ່ນກ່ອນເນາະ ວ່າລາວຊິໄປອີ່ຫຼີບໍ່ພີ່ນ້ອງເນາະ ລາວຊິໄປແທ້ບໍ່ ຫຼືວ່າຈັ່ງໃດ. ເດີພີ່ນ້ອງເອີຍ ມືດແທ້ອັນນີ້ເຮີ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍ ຄືນັ່ງຕ່ຳແທ້ນີ້ເນາະ ບໍ່ມີດອກໄຟເດ້ທາງນີ້. ໂດຍ ບໍ່ມີດອກໄຟ. ຂຶ້ນໄປນັ່ງເທິງກໍໄດ້ໄປ ຂຶ້ນນັ່ງເທິງນີ້ກໍໄດ້. ໂອ້ ໃສພັກຢູ່ໃສນະເຈົ້ານະ? ນີ້ແຫຼະອ້າຍ. ກະຕ໊ອບໂຕນີ້ບໍ່? ໂດຍ ໂດຍ. ໂອ້ ໃຜແນ່ຢູ່ເຮືອນນະ? ເຮືອນບໍ່ ຫຼືວ່າກະຕ໊ອບ? ກະຕ໊ອບນ້ອຍ ກະຕ໊ອບນ້ອຍເນາະ. ຊິວ່າເຮືອນກໍແມ່ນ ເຮືອນກໍແມ່ນເນາະ. ໂດຍ. ໂອ້ ໄປເບິ່ງຜັກກັນເດີ. ເບິ່ງຜັກບໍ່? ຜັກໃສ? ຜັກຢູ່ໃສ? ຜັກເກົ່າລະ. ພີ່ນ້ອງ ຂໍອະນຸຍາດ ຊື່ວ່າຈັ່ງໃດກໍ? ຊື່ທອງມີ. ທອງມີ. ໂດຍ. ຈັກປີແລ້ວກໍ? 23 ປີ. 23 ປີ. ຍັງລຸ້ນນ້ອງບ່າວຈິດຢູ່ຊະ ພີ່ນ້ອງເອີຍເນາະ. ອາໄສຢູ່ຈັກຄົນກໍ? ສີ່ຄົນ. ສີ່ຄົນ. ລູກຈັກຄົນໄດ້ເຈົ້ານະ? ສອງຄົນ. ສອງຄົນ ພໍ່ແມ່ລູກ. ພໍ່ແມ່ລູກ ສີ່ຄົນ. ສີ່ຄົນ. ບັກຫຼ້າ ທ້າວຫຍັງກໍນີ້ຮະ? ທ້າວປີໃໝ່. ທ້າວປີໃໝ່. ຈັກປີໄດ້ສະເພິ່ນຜູ້ນີ້? ຫົກແລ້ວໄດ໋ອ້າຍ. ລູກເຈົ້າບໍ່? ໂດຍ. ລູກຜູ້ກົກຕົວນີ້. ລູກຜູ້ກົກ. ໂດຍ. ຄົນນັ້ນກໍແມ່ນບໍ່ນີ້? ຄົນນັ້ນນະຜູ້ຫຼ້າ. ໂອ້ຍ ສະບາຍດີຫຳ. ສະບາຍດີໄດ້ໄໝລູກ? ໂອ້ ສະບາຍດີເພິ່ນໄດ້ໄໝ? ເນາະ ເມືອຢູ່ນຳບ່າວບໍ່? ເຮັດຈັ່ງໃດກໍ ນ້ອງທອງມີແມ່ນບໍ່? ໂດຍ. ທອງມີ ທອງມີນີ້ ຢູ່ພີ້ນີ້ເຮັດຫຍັງກໍ? ເຜົາຖ່ານ. ອາຊີບບໍ່? ໂດຍ ຮັບຈ້າງເຜົາຖ່ານ. ຮັບຈ້າງເຜົາຖ່ານ. ໂດຍ. ໂອ້ ຫຼັກໆເລີຍແມ່ນບໍ່ນີ້? ແມ່ນ ງານຫຼັກໆຄືຮັບຈ້າງເຜົາຖ່ານ. ເຜົາຖ່ານນີ້ຈັກປີແລ້ວ? ຫຼາຍປີແລ້ວອ້າຍເອີຍ. ຫຼາຍປີແລ້ວ. ໂດຍ ແຕ່ລູກຍັງນ້ອຍໆພຸ້ນ. ແຕ່ລູກຍັງນ້ອຍໆແມ່ນບໍ່? ແຕ່ກີ້ກໍມາຮັບຈ້າງຮ່າຍໃຫ້ໝູ່. ໂອ້ ຮັບຈ້າງຮ່າຍໄປ ຮັບຈ້າງຮ່າຍມາກໍເຜົາເອງບັດນີ້. ໂອ້ ແລ້ວຄືໄດ້ຍິນຂ່າວວ່າພໍ່ກັບແມ່ນີ້ ຄືບໍ່ໄດ້ມີເນາະ? ໂດຍ ໂດຍ. ອໍ ເປັນຈັ່ງໃດພໍ່ກັບແມ່ ເວົ້າສາເຫດ ພໍ່ກັບແມ່ນີ້ເພິ່ນປະກັນນະຫວາອ້າຍເອີຍ. ນ້ອງລະຢູ່ນຳພໍ່ເຖົ້າຕັ້ງແຕ່ນ້ອຍໆພຸ້ນ. ເຈົ້ານະ. ໂດຍ ບັດນີ້ລະກະພໍ່ເຖົ້າເສຍ ລະຈັ່ງໄດ້ຍ້າຍມາຢູ່ນຳລຸງນຳປ້າ. ອໍ ລະກະຜູ້ພໍ່ນະ ນ້ອງກໍເຄີຍໄປຢ້ຽມໄປຢາມເພິ່ນຢູ່ ເພິ່ນເອົາເມຍໃໝ່. ໂອ້ ຫາກດຽວນີ້ຫາເພິ່ນໄດ້ເສຍແລ້ວ. ຜູ້ເປັນພໍ່ນະເສຍແລ້ວ. ໂດຍ ແຕ່ຜູ້ເປັນແມ່ນະກະບໍ່ເຄີຍເຫັນໜ້າເຫັນຕາເລີຍນະນ້ອງນະ. ຄັນແມ່ນເຫັນນ້ອງກໍບໍ່ຮູ້ຊ້ຳວ່າເພິ່ນເປັນແມ່. ເອົ້າ ຍັງບໍ່ຈັກອີກ. ໂດຍ. ເກີດມາບໍ່ເຄີຍເຫັນບໍ່ ຫຼືວ່າ ເພິ່ນຖິ້ມໄປແຕ່ຍັງນ້ອຍໆພຸ້ນແຫຼະ. ໂອ້ຍ ເພິ່ນອັນ ເນາະ ແຕ່ຄາວສະໄໝພໍ່ເຖົ້າຍັງ ເພິ່ນກໍສົ່ງຂ່າວສົ່ງຄາວຢູ່ ເພິ່ນເອົາຜົວຢູ່ເມືອງໄທ. ໂອ້ ມີລູກຜູ້ໜຶ່ງ. ໂດຍ ໂດຍ ໂດຍ. ຫຼັງຈາກທີ່ພໍ່ເຖົ້າເສຍແລ້ວກໍຫ່າງຫາຍໄປເລີຍ ຕິດຕໍ່ບໍ່ໄດ້. ກໍເລີຍຢູ່ແບບນີ້ບາດ. ໂດຍ ຢູ່ໄປແບບນີ້. ສ້າງຄອບຄົວມານີ້ຈັກປີແລ້ວຊ່າງເຈົ້າ? ຫ້າ 5 ປີແລ້ວເນາະ. ໂດຍ ໂດຍ. ໂອ້ ເນາະ ກໍຖືວ່າດີ້ນລົນ. ໂດຍ. ໂອ້ຍ ດື້ແທ້ລູກ. ບໍ່ເປັນຫຍັງເນາະ ເດັກນ້ອຍ. ໂອ້ຍ ພີ່ນ້ອງເອີຍເນາະ ດີ້ນລົນໄປ ເດັກນ້ອຍ. ບັດນີ້ນະຄືຢູ່ນຳຜົວບັດນີ້ເນາະ. ໂດຍ ຢູ່ນຳຜົວ. ອໍ. ບິ່ງເດີຫຼ້າເດີ ຖືກກັນເດີ. ຊົງກໍຊິເຫ່ຍລະບາດນີ້ ເອົ້າ ເນາະ. ເອົາ ນັ່ງນຳກັນ. ເອົາ ນັ່ງນຳກັນຫຼ້າ ນັ່ງນຳກັນ. ຈັກໜ້ອຍບ່າວເອົາເມືອນຳໄດ໋. ຄົນບໍ່ໄດ້ນອນເວັນ ຢາກແອນໜ້ອຍໜຶ່ງ. ແມ່ນບໍ່? ໂດຍ. ໂອ້ ເວົ້າແຕ່ຫາຖ່ານ ແລ້ວກໍບໍ່ໄດ້ກ້ອຍເພິ່ນນອນ ກໍຫຼິ້ນຈົນຄ່ຳມານີ້ແຫຼະ. ຖ່ານນີ້ເຮັດຊຸມື້ບໍ່ ຖ່ານ? ເຮັດຊຸມື້ ຈົນແລ້ວພຸ້ນແຫຼະ. ມື້ໜຶ່ງເຈົ້າໄດ້ຈັກພັນ ຈັກ ໂອ້ຍ ເດັກນ້ອຍພີ່ນ້ອງ ກາບຂໍໂທດຂໍອະໄພນຳຫຼາຍໆ. ກະຄືວ່າເນາະ ຫາກໄດ້ຍິນຂ່າວວ່າ ທາງບ່າວແສນວ່າຢາກພາຊຸເຈົ້າໄປຢູ່ພຸ້ນບໍ່? ໂດຍ. ເຮືອນບ່າວສິງ. ແມ່ນໆ. ມາເດີ ເຮືອນບ່າວສິງ ເຈົ້າໄປເບິ່ງໄດ້ລະຫວາ? ໄປເບິ່ງແລ້ວ ເພິ່ນພາໄປເບິ່ງວານນີ້. ເຫັນແລ້ວເປັນຈັ່ງໃດ? ໂດຍ. ຢູ່ໄດ້ຢູ່ບໍ່? ເຫັນແລ້ວກໍເປັນຕາຢູ່ຫັ້ນແຫຼະອ້າຍເອີຍ. ເປັນຕາຢູ່ຕາເຊົາຫັ້ນແຫຼະ ເຫັນແລ້ວກໍ ລູກກໍຢາກໄປຢູ່ແຫຼະ ລູກກໍ. ຕັ້ງແຕ່ມານີ້ເຮົາຍັງບໍ່ມີທີ່ເປັນຂອງເປັນຕົວເອງເນາະ. ບໍ່ ຍັງບໍ່ມີຫຍັງເປັນຂອງຕົວເອງ ຢູ່ນຳເພິ່ນ. ບ່າວແສນເພິ່ນວ່າແນວໃດກໍ ເອົາ ກ່ອນຊິວ່າຢາກພາເຈົ້າໄປຢູ່ນີ້ ເພິ່ນເວົ້ານຳເຈົ້າວ່າແນວໃດທຳອິດ? ໄປຢູ່ພຸ້ນຫັ້ນບໍ່? ເພິ່ນມາບອກເຈົ້າແນວໃດ? ເພິ່ນມາບອກໃຫ້ໄປຢູ່ຫັ້ນແມ່ນບໍ່? ແມ່ນໆໆ. ເພິ່ນກໍມາຊວນໄປຢູ່ນີ້ແຫຼະ. ໂອ້. ເພິ່ນມາສຳພາດ ເພິ່ນມາເຫັນວ່າບໍ່ມີທີ່ມີທາງຫັ້ນນະ. ໂອ້. ເພິ່ນກໍຖາມວ່າມີບ່ອນຢູ່ຢູ່ບ່ອນໜຶ່ງ ນ້ອງຊິສົນໃຈໄປຢູ່ບໍ່ ເພິ່ນວ່າ. ໂອ້. ນ້ອງກໍວ່າໄປຫັ້ນແຫຼະ ຄັນວ່າມີທີ່ມີທາງໃຫ້ຢູ່ເປັນຫຼັກເປັນແຫຼ່ງ ນ້ອງກໍຢາກໄປ. ໂອ້. ພໍໄດ້ຍິນແບບນີ້ເຈົ້າເປັນຈັ່ງໃດ ດີໃຈບໍ່? ດີໃຈອ້າຍເອີຍ ດີໃຈ ແລ້ວກະຖ້າເພິ່ນໄດ໋. ຖ້າ ເພິ່ນເມືອກະຄອງຖ້າຢູ່ ເພິ່ນຊິລົບມາຢູ່ບໍ່ວະ. ລູກກັບແມ່ເອີຍ ລາວຊິມາຢູ່ບໍ່ວະ. ພໍເຫັນເພິ່ນມາກະດີໃຈອ້າຍເອີຍ ບໍ່ຄິດວ່າຊິມີມື້ນີ້. ໂອ້. ແຕ່ລະມື້ແຕ່ລະເທື່ອນ້ອງກໍເບິ່ງໄດ໋. ເບິ່ງຢູ່ບໍ່? ເບິ່ງຊຸມອ້າຍລົງເຟສລົງລາຍໄປຊ່ວຍເຫຼືອຄົນ. ໂອ້ຍ ລູກເອີຍ ເພິ່ນຊິບໍ່ເຫັນເຮົາແດ່ບໍ່ ເວົ້າກັບລູກ. ຈົ່ມຢູ່ເນາະ. ໂດຍ. ກໍຈົ່ມຢູ່. ຄືຊ່ວງໜຶ່ງທີ່ມີທີມງານໜຶ່ງເພິ່ນມາຊ່ວຍເຫຼືອຄົນໃນບ້ານນ້ອງນີ້ເດ້. ກໍໄດ້ແນມເບິ່ງເພິ່ນໄດ໋ ເພິ່ນຊິເຫັນເຮົາຢູ່ບໍ່ລູກເອີຍ ວ່າເວົ້ານະ. ໂອ້. ຄັນແນມວ່າບໍ່ໄດ້ຫຼາຍກະພໍໄດ້ເຮືອນໄດ້ຊານຢູ່ວ່າ ເພິ່ນຊິບໍ່ມາຊ່ອຍເຮົາແດ່ບໍ່ ເວົ້າແບບນີ້ແຫຼະອ້າຍເອີຍ. ໂອ້. ພໍເພິ່ນມາກະ ໂອ້ຍ ນ້ອງກໍບໍ່ຄິດວ່າຊິມີມື້ນີ້ ກໍດີໃຈ. ໂອ້. ຜົວກໍວ່າຢູ່ໃດ໋ ຜູ້ເປັນຜົວນະ ເພິ່ນວ່າ ເພິ່ນຊິຊ່ອຍເຮົາຢູ່ບໍ່ ເຮົາເຮັດວຽກໂຮງຈັກໂຮງງານວ່າ ເຖົ້າເອີຍ ຂ້ອຍນະວ່າ ເພິ່ນກໍຊ່ອຍສ່ຳເພິ່ນຊ່ອຍໄດ້ ແຕ່ເພິ່ນມາສຳພາດນີ້ກໍດີໃຈແລ້ວ ຂ້ອຍນະວ່ານີ້ແຫຼະອ້າຍ. ໂອ້ ແບບນີ້ກໍດີໃຈເນາະ. ໂດຍ ຂໍແຄ່ເຫັນເພິ່ນມານະກໍດີໃຈແລ້ວ. ໂອ້. ແບບເຮົາໄດ້ເວົ້າໄດ້ຫຍັງໃຫ້ເພິ່ນຟັງຫັ້ນນະອ້າຍ ວ່າເຮົານະບໍ່ມີພື້ນຖານ. ກໍດີມົກດີໃຈອ້າຍເອີຍ. ຄືຄູ່ມື້ນີ້ກໍຖ້າເດ້ ກໍມີຄວາມຫວັງ. ມີຄວາມຫວັງບໍ່ ຂອງທາງ. ມື້ນີ້ຄືຄ່ຳແລ້ວເນາະ ວ່າຄືບໍ່ເຫັນເພິ່ນບໍ່ລົງມາ. ມາແຕ່ຕະຫຼາດ ລົດຍ່າງຮອດຮ້ານຂາຍກັບເຂົ້າຫັ້ນເດ້. ເຂົາມາຫາໂຕເດ້ຫາ ເພິ່ນວ່າ ລົດດີໃຈ ຟ້າວຍ່າງເຂົ້າມາ. ໂອ້ຍ ເນາະ ສາທຸ ຂໍໃຫ້ແມ່ນຄວາມຈິງແທ້ພີ່ນ້ອງເອີຍ. ກໍດີໃຈ. ໂອ້. ລູກແລ້ວກໍຄອງໝົດມື້. ອ້າຍນັ້ນລາວຊິມາຢູ່ບໍ່ ລາວຊິພາເຮົາໄປເຮືອນຫຼັງນັ້ນຢູ່ບໍ່ ເພິ່ນວ່າລູກນະ. ໃຈນີ້ຢາກໄປໄວໆຢູ່ເດ້ນີ້ເນາະ. ໄປອ້າຍເອີຍ ພ້ອມ ເຫັນບໍ່ເພິ່ນຖາມວ່າພ້ອມມື້ໃດນະ ພ້ອມທຸກເມື່ອນ້ອງ. ພ້ອມທຸກເມື່ອເລີຍແມ່ນບໍ່? ໂດຍ. ໂອ້ຍ. ຖ້າແຕ່ເພິ່ນພາໄປ. ເຮີ້ຍ ເນາະ ແຕ່ວ່າຢູ່ນີ້ຈັກປີແລ້ວກະຕ໊ອບໂຕນີ້ອະ? ຢູ່ກະຕ໊ອບໂຕນີ້ເນາະ ກະຕັ້ງແຕ່ລົງມາ ບໍ່ແມ່ນໄດ້ 3 ປີແລ້ວບໍ່? ອໍ. ມີຊ່ວງໜຶ່ງນ້ອງຄອດລູກແລ້ວນະ. ຄອດກໍຄອດຢູ່ນີ້. ຄອດຜູ້ນ້ອຍນະ. ໂອ້ ນ້ອງກໍຂຶ້ນໄປຄອດຢູ່ພຸ້ນ ບໍ່ໄດ້ເຮັດວຽກໃຫ້ເພິ່ນເດ້. ໂອ້ຍ. ຂຶ້ນໄປຄອດຢູ່ເຮືອນລຸງເຮືອນປ້າ ພໍດີເພິ່ນໄດ້ບາງປີປາຍ ນ້ອງກໍເລີ່ມລົງມາເຜົາຖ່ານ. ໂອ້. ຄະແນນ ກໍຄືວ່າຫັ້ນແຫຼະອ້າຍເອີຍ ຄະແນນສົມມຸດວ່າຍາມເຈັບຍາມເປັນມາ ເຮົາບໍ່ໄດ້ເຮັດວຽກເຮັດງານ ພັດຢູ່ນຳເພິ່ນເຮືອນກໍເກງໃຈເພິ່ນ. ໂອ້. ຄະແນນວ່າມີບ່ອນຢູ່ເປັນຫຼັກເປັນແຫຼ່ງກໍຄືຊິດີກວ່ານີ້. ອັນນີ້ຄືເຮົາຢູ່ຫາກເປັນຂອງເພິ່ນເນາະ. ໂດຍ ເຮົາອາໄສເພິ່ນຢູ່. ຢູ່ພຸ້ນບັດລາງເທື່ອລາງທີເປັນທີ່ຂອງເຮົາ ບັດພາກັນມາແມ່ນບໍ່? ແມ່ນ. ພາກັນມາເຮັດງານຢູ່ພີ້. ແມ່ນ. ໂອ້. ກະເປັນທີ່ຢູ່ ແຕ່ວ່າຢູ່ພຸ້ນກະຄັບແຄບ ຄົນຫຼາຍຫັ້ນນະອ້າຍ. ໂອ້. ກະທຸກຍາກລຳບາກນີ້ແຫຼະ. ກັບມັນບໍ່ຄືເວົ້າແດ່ຫັ້ນແຫຼະເນາະ ມັນເປັນສູນລວມເນາະ. ສູນລວມ. ເນາະ ແຕ່ວ່າໃນເລື່ອງສົມມຸດວ່າທາງເຈົ້ານີ້ໄປຢູ່ພຸ້ນ ບັດລູກເຕົ້າເດ້ ສົມມຸດວ່າລູກເຕົ້ານີ້ມານຳແມ່ນບໍ່? ໂດຍ. ມານຳຫັ້ນແຫຼະເນາະ. ມາ. ມານຳແລ້ວກະຄ່ຳມາກະພາກັນເມືອນອນ. ໂດຍ. ໂອ້. ມານຳ ຄ່ຳມາກະເມືອນອນ ຄ່ຳມີວຽກ ຄືເຜົາຖ່ານກະບາງເທື່ອບໍ່ມີຟືນບໍ່ມີຫຼົວກະບໍ່ໄດ້ມາ. ໂອ້. ຢູ່ພຸ້ນ ໂດຍ ຕັດອ້ອຍ ໂດຍ ຕັດມຸ້ງໄປ. ພຸ້ນມັນກະມີວຽກເຮັດຢູ່ເນາະ. ແມ່ນ. ກະໄດ້ຍິນເພິ່ນເວົ້າຢູ່ໄດ໋ວ່າ ເຂົາຊິເປີດຕັດອ້ອຍແລ້ວໄດ໋ວ່າ. ອໍ ວ່າພໍດີແລ້ວໄປຕັດອ້ອຍວ່າ ອັນເຮືອນບ່າວແສນເພິ່ນຫາໃຫ້ກະໃກ້ສວນອ້ອຍແດ່ ເຂົາກະເວົ້າກັນ ໂອ້ຍ ໂອ້ຍ ເພິ່ນວ່າ ເນາະ ຄືມາໂຊກດີແທ້ ເພິ່ນກະວ່າໄດ໋. ໂອ້ຍ ດີໃຈນຳເຈົ້າເດ້ ເພິ່ນວ່າ. ໂອ້ ໂອ້ຍ ວ່າອັນນີ້ກະດີໃຈຄືກັນແຫຼະວ່າ ຈົນເຮັດຫຍັງບໍ່ຖືກວ່າ. ໂອ້ ບໍ່ຄິດວ່າຊິມີມື້ນີ້. ເພາະວ່າເປັນສິ່ງທີ່ເຮົາຄິດໄວ້ຢູ່ແລ້ວເນາະ. ໂດຍ ເປັນສິ່ງທີ່ຝັນໄວ້ແລ້ວ. ຝັນໄວ້ຢູ່ແລ້ວພີ່ນ້ອງເອີຍ. ກະເຄີຍຝັນໄດ້ ເຄີຍຢາກສ້າງເຮືອນສ້າງຊານນະ ເຮັດໄດ້ ເງິນຄຳມັນບໍ່ສະດວກ ອ້າຍເອີຍ. ພໍແຕ່ຫາສູ່ລູກສູ່ເຕົ້າກິນນີ້ ບາງມື້ກະເຂົ້າຂາດແລງແກງຂາດໝໍ້. ໂອ້ ມັນບໍ່ທ່ວງບໍ່ທັນແຫຼະ. ໂດຍ ຫາຄັນບໍ່ໄດ້ຫຼາຍຄືໝູ່. ສ່ຳເຮົາຫາໄດ້ເນາະ. ໂດຍ ເອົາມືລ້ຽງ. ເນາະ ດຽວຖາມໄຖ່ທາງເອື້ອຍກ່ອນເດີເນາະ. ຖາມໄຖ່ກ່ອນ ບ່າວແສນເພິ່ນມີແນວເວົ້ານຳເຈົ້າບໍ່ຈັກນະ. ເອົາ ສະບາຍດີ. ສະບາຍດີ. ພຸ້ນ ພຸ້ນ ເວົ້ານຳບ່າວແສນພຸ້ນເດີ ພຸ້ນ ບ່າວແສນຢູ່ພຸ້ນ. ກິນຂະໜົມກ່ອນ. ເອີ ກິນຂະໜົມກ່ອນວ່າຊັ້ນ. ໂອ້ ທາງສາວດຳເພິ່ນ ພີ່ນ້ອງເອີຍເນາະ. ມັນບໍ່ຢາກລອຍປານໃດ ສາວດຳກະໄດ້. ເຈົ້າຫັ້ນໃດ ເອົານີ້ເຮົາຖາມ ເຮົາຖາມກໍບໍ່ ໄປຊະໄປ ດຽວຂ້ອຍຖາມໄຖ່ທາງອັນນັ້ນເອື້ອຍກ່ອນເດີ. ໂອ້ຍ ເພິ່ນໄດ້ຂະໜົມພີ່ນ້ອງເອີຍເນາະ. ພຸ້ນ ແບ່ງປັນມານຳແດ່ຄົນອັນນີ້ເນາະ. ເອົາ ສະໄປ ດຽວຖາມໄຖ່ທາງອັນນ່າ ສາວທອງມີກ່ອນແມ່ນເນາະ. ໂດຍ ຖາມໄຖ່ກັບສາວທອງມີກ່ອນພີ່ນ້ອງເອີຍ. ເຮີ້ຍ ທາງບໍ່ຈິດເອງກະ ເອົ້າ ໃນເມື່ອໄດ້ຍິນເນາະ ແບບນີ້ກະດີໃຈນຳເນາະ. ໂດຍ ເວົ້າບໍ່ຊ່າງເລື່ອງທີ່ເຮົາຜ່ານວຽກຜ່ານງານໄປທາງນັ້ນ ກະຊິໄປຢ້ຽມໄປຢາມ. ໂດຍ ເພາະວ່າເຮືອນຫຼັງນັ້ນເຮົາກະຮູ້ດີຢູ່ນະພີ່ນ້ອງ. ໂດຍ ເພາະວ່າເຮັດຂຶ້ນໄວ້ແລ້ວ ບໍ່ມີຜູ້ໃດມາຢູ່. ໂດຍ ເນາະ ບໍ່ມີຜູ້ໃດໄປບົວລະບັດຮັກສາເນາະ. ຖ້າຫາກວ່າທາງຜູ້ຫຼັກຜູ້ໃຫຍ່ ທາງ FC ທາງບ່າວແສນເພິ່ນເນາະ ຮັບໜ້າທີ່ເປັນສະພານບຸນນຳຄອບຄົວສູ່ເຈົ້າເນາະ ໄປພັກອາໄສຢູ່ພຸ້ນກະໄປເບິ່ງແຍງຫັ້ນແຫຼະ ຮັກສາຄວາມສະອາດມັນຫັ້ນແຫຼະຫັ້ນນະ. ໂດຍ ໃຄກວ່າປ່ອຍໃຫ້ມັນຮ້າງແຫຼະ ໄປກໍຄືບໍ່ຄັກແບບໃດແບບໜຶ່ງໃນເຮືອນງາມ. ສ້າງ ແມ່ນໆ ຢູ່ເນາະ. ແມ່ນ ໆ ເຮືອນພັດງາມແທ້ໃດແຫຼະ. ງາມຢູ່ບໍ່? ງາມ. ທາງກໍ ໂອ້ຍ ເພິ່ນວ່າ ຜົວວ່າ ຄັນໄດ້ໄປຢູ່ຫັ້ນຄືຊິສະບາຍໃຈ ເພິ່ນວ່າ. ໂອ້ ເພິ່ນກໍຈົ່ມຢາກໄປຢູ່ໃດ໋. ມັນສະຫວ່າງໃຈ ສະຫວ່າງຫູ. ແມ່ນ ມັນງຽບ ເປັນໝ່ອງເຢັນເນາະ. ແມ່ນ ເປັນໝ່ອງເຢັນ ເຢັນຢູ່ກໍສະບາຍລະອ້າຍເອີຍ. ຫາກພ້ອມເນາະ. ພ້ອມ ພ້ອມ ມື້ໃດພ້ອມຊຸມື້ເນາະ. ໂດຍ ພ້ອມຊຸມື້ ລໍຟັງຂ່າວຢູ່ເດ້ແຕ່ລະມື້ນີ້ເນາະ. ຍັງຄອງທາງເພິ່ນໄດ໋. ແຕ່ກີ້ກໍບໍ່ຈັກແມ່ນບໍ່? ໂດຍ ບໍ່ຮູ້ແຕ່ກີ້ນະ. ແຕ່ກີ້ບໍ່ຈັກເດ້ ກໍບໍ່ໄດ້ຄິດຫຍັງຫຼາຍ. ກະຮູ້ຢູ່ວ່າຊຸມອ້າຍໄປຫາຊ່ອຍເຫຼືອຄົນຫັ້ນນະ ແຕ່ກໍບໍ່ຄິດວ່າຊິມາຮອດເຈົ້າຂອງ. ກໍເບິ່ງ ໄດ້ເບິ່ງແຕ່ລະຄລິບ ກໍເວົ້າກັນຢູ່ເດ້. ໂອ້ຍ ເພິ່ນຊິບໍ່ມາແວ່ທາງນີ້ແດ່ບໍ່? ເພາະວ່າບໍ່ແມ່ນຫຍັງດອກເນາະ ເຮົາກໍເປັນອີກຄົນໜຶ່ງທີ່ວ່າສູ້ຊີວິດ. ໂດຍ ກໍເລີຍວ່າຢ່າງໜ້ອຍຖ້າຫາກວ່າອາດຊິແບບບໍ່ໄດ້ແບບຫຼວງຫຼາຍໃຫຍ່ຄືໝູ່ ກໍຂໍແຄ່ມີບ່ອນຢູ່ບ່ອນເຊົາ ກໍຖືວ່າເປັນບຸນແລ້ວຕິ. ໂດຍ ອັນນີ້ຄືໃນຄວາມຄິດຂອງເພິ່ນພີ່ນ້ອງເອີຍເນາະ. ມີແຕ່ດີໃຈນຳແຫຼະ ຄຳວ່າເປັນຄວາມຈິງ. ໂດຍ ຫັ້ນແຫຼະ ທາງບໍ່ ຄຳເປັນຄວາມຈິງນີ້ ບໍ່ຈິດກໍຊິມາຍິນດີນຳອີກເທື່ອເນາະ. ພາວະນາຢູ່ໃດ໋. ຄຳວ່າເປັນຄວາມຈິງກໍ ໂອ້ຍ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍພະຍາຍາມ ຫຼືວ່າພາວະນາເນາະ. ໂດຍ ພາວະນາ ລຸ້ນຢູ່ ຂໍໃຫ້ ເພິ່ນຊິມາ ແມ່ນໆ ຫາເຮົາມື້ໃດເດ້ວະ. ໂດຍ ໂດຍ ມາອີກແລ້ວ ມື້ນີ້ກໍຮອບຄ່ຳ. ໂດຍ ລົບກວນເຈົ້າບໍ່ຈັກນີ້ ສາວທອງມີ. ບໍ່ລົບກວນແລ້ວ ຖ່າຍໂລດ ຖ່າຍໂລດບໍ່? ຖ່າຍໄດ້ ໂອ້ຍ ຄອງທາງຢູ່. ຢ້ານວ່າເນາະ. ເຮັດກິນຫຍັງສະແລງມື້ນີ້? ໂອ້ຍ ລົງຕະຫຼາດ ໄດ້ ລົງຕະຫຼາດ ຕີນໄກ່ມາ ວ່າຊິຕົ້ມສູ່ລູກກິນ. ພໍໄດ້ເງິນຫາຍຖ່ານນີ້ແຫຼະເນາະ. ໄດ້ເງິນຫາຍຖ່ານກັບຍັງບໍ່ແລ້ວ ຫາກໄປເບີກເພິ່ນກ່ອນ ມັນບໍ່ທັນຢູ່ທັນກິນ. ໂອ້ຍ ເນາະ ບໍ່ທັນໃດ໋. ໂດຍ ເພິ່ນກໍຄິດເຫັນ ເພິ່ນກໍໃຫ້ເບີກກ່ອນ. ມີແຕ່ແບບນີ້ເນາະ. ເອີຍ ວ່າບໍ່ທັນມີຢູ່ມີກິນ ບໍ່ທັນແລ້ວ ກໍຂໍເບີກກ່ອນລ່ວງໜ້າເດີ ເພິ່ນກໍໃຫ້. ຄັນວ່າມັນສົມມາພາຄວນຫັ້ນນະ ຄັນມັນຫຼາຍອີ່ຫຼີ ເພິ່ນກໍໃຫ້ບໍ່ໄດ້ຫັ້ນແຫຼະ. ດຽວຊິຂີ້ຄ້ານເຮັດມາກັນໄດ້ເນາະ. ກັນເພິ່ນຫັ້ນແຫຼະເນາະ. ກໍຢາກຊ້າແດ່ໜ້ອຍໜຶ່ງ. ແມ່ນ ແມ່ນ ເພິ່ນກໍປ້ອງກັນຫັ້ນແຫຼະ ພີ່ນ້ອງເອີຍເນາະ ເພື່ອຢາກໃຫ້ວຽກການງານມັນເສັດສິ້ນໄວ. ອີກຢ່າງໜຶ່ງ ເພິ່ນກໍຢາກໃຫ້ເຮົາໄດ້ເງິນເປັນກ້ອນເປັນຫົວແດ່ເນາະ. ຄັນສຳລັບນ້ອງກໍ 5-6 ແສນກໍຖືວ່າຫຼາຍແລ້ວເດ້ບັດນີ້ ຄັນຊື້ເຂົ້າກໍໄດ້ເປັນສອບແລ້ວເດ້ຊະ. ໃນເລື່ອງຂອງການເຮັດຖ່ານນີ້ ເອົາ ສົມມຸດວ່າເຮົາບໍ່ເບີກນີ້ ເຮົາບໍ່ເບີກນີ້ ເພິ່ນຊິໃຫ້ເຮົາຕອນໃດກໍ? ຕອນແລ້ວເລີຍເດ້. ຕອນແລ້ວເລີຍແມ່ນບໍ່? ໂດຍ ເຮົາຈູດໆ ເຮົາກໍຊິມາຂວດ ຊິມາຫາຍໃສ່ກະສອບ ລຽງໄວ້ລຽບຮ້ອຍ. ໂອ້ ກໍຊິໄປລາຍງານເພິ່ນວ່າໄດ້ 100 ບໍ່ ຫຼື 200 ຈັ່ງຊັ້ນນະ ເພິ່ນກໍຊິມາຈ່າຍເງິນເຮົາເລີຍ. ຫຼາຍທີ່ສຸດນີ້ ເອົາ ຄືທາງເຈົ້າສາມາດເຮັດໄດ້ເທົ່າໃດ? ກໍ 300 ໄປອ້າຍ ສູງສຸດ. 300 ນີ້ຄືໄດ້ເງິນເທົ່າໃດ? ໂດຍ 300 ນີ້ນະ ແຕ່ກີ້ແຫຼະເພິ່ນຮັບຊື້ໃນລາຄາສອບ 12,000. ອໍ ດຽວນີ້ແຫຼະເພິ່ນມາແຈ້ງຂຶ້ນໃຫ້ສອບ 14,000. ໂອ້ 300 ນີ້ 100 ນີ້ເພິ່ນກໍຊິຫັກຢູ່ອັນ 40 ສອບໄດ້. ໂອ້ ແຕ່ພາຍໃນຖ່ານ 300 ນີ້ນ້ອງຊິໄດ້ຖ່ານຢູ່ 180 ສອບ. 180 ສອບ. ໂດຍ ເຮົາມາຂາຍບັດນີ້ ໂດຍ ຕົກເປັນເງິນນີ້ກໍຊິຫວ່າງ 2 ລ້ານ. ໂອ້ ປະມານ 2 ລ້ານ ເນາະ 2 ລ້ານປາຍ ກໍຫັກຄ່າກະສອບ ຄ່າເຊືອກຟາງເດ້ບັດນີ້. ຕ້ອງໄດ້ຫັກອີກ 2 ລ້ານປາຍ. ກະສອບກະ ສົມມຸດເນາະ ກະສອບກະຮ້ອຍລະ 85,000. ໂອ້ ຄ່າເຊືອກຟາງກະກໍລະ 15,000 ເຜື່ອເງິນເບີກເງິນຫຍັງອີກເດ້. ໂອ້ ບັດນີ້ ໂອ້ ບໍ່ໜ້ອຍ. ກໍຄືວ່ານ້ອງວ່າຫັ້ນແຫຼະ ເຜື່ອຊິແລ້ວ ຄືເຕົາໂຕນີ້ນ້ອງກະກອງໄວ້ຕັ້ງແຕ່ຍາມດຳນາ. ໂອ້ ໂດຍ ຄັນມີຍາມເຂົາມາຈ້າງໄປລົກກ້າກໍໄປລົກກ້າ. ໃນເລື່ອງຂອງການເຮັດຖ່ານນີ້ ເຮົາເຮັດຕະຫຼອດ ຫຼືວ່າດົນໆເທື່ອ ດົນໆເທື່ອຈຶ່ງໄດ້ ອັນນ່າ? ດົນໆເທື່ອໄດ້. ໂອ້ ເພາະເພິ່ນເຮັດວຽກກໍເຮັດຕະຫຼອດຢູ່ ເຂົາຢູ່ພື້ນຢູ່ຮົ້ວ ພັດເຜື່ອເພິ່ນຊິໄດ້ຕາມເປົ້າເດ້ຊະ ເຜື່ອເພິ່ນຊິເຕັມເຕົາເດ້ຊະ. ບໍ່ໄດ້ມີແຕ່ເຮົາບັດນີ້ຕິ? ຫຼາຍແລ້ວ ຫັ້ນນະ ກະເຈົ້າຖ້າຂ້ອຍ ຂ້ອຍຖ້າເຈົ້າ. ຫາກເຮັດໄປ ເຮົາບໍ່ມີແນວເຮັດເນາະ. ເຮັດໄປ ຄະແນນວ່າຍາມດຳໄຮ່ດຳນາ ນ້ອງກໍໄປຮັບຈ້າງລົກກ້າ ກ່ຽວເຂົ້າກໍໄປຮັບຈ້າງກ່ຽວເຂົ້າ. ໂອ້ ຄືແບບນີ້ວ່າງນີ້ກະກອງຖ່ານ ຄະແນນສົມມຸດກອງຖ່ານນີ້ ແລ້ວກະບໍ່ມີຟືນ ມີຄົນຈ້າງຕັດອ້ອຍແດ່ກໍໄປຕັດອ້ອຍ. ຄືຍາມນີ້ໄດ໋. ໂດຍ ອໍ ທົ່ວໄປຫັ້ນນະອ້າຍ ພໍໄດ້ຈຸນເຈືອຄອບຄົວ. ໂອ້ຍ ເນາະ ບໍ່ເຮັດເລີຍ ເພິ່ນແຮງບໍ່ມີເດ້ຊະ. ໂດຍໆ ແລ້ວເຈົ້າຢູ່ແບບນີ້ ເຈົ້າຢູ່ແບບໃດ? ດອກຟືນດອກໄຟ? ດອກໄຟກະມີເທົ່ານັ້ນນີ້ແຫຼະອ້າຍເອີຍ. ດອກໄຟແສງແດດບໍ່? ບໍ່ໄດ໋ ໄຟໄດ໋ ໄຟໂຮງງານເພິ່ນ ໃຫ້ແຕ່ໂຮງງານ. ໂອ້ ໂຮງງານ ເພາະເຮືອນຄົນງານເພິ່ນໝົດເດ້ ອັນນີ້ກໍຄົນງານ ຄົນງານເພິ່ນເບິດ. ແຕ່ກີ້ຫຼັງນີ້ກໍມີຄົນຢູ່ ເພິ່ນຫາກຍ້າຍອອກແລ້ວ. ໂອ້ຍເນາະ ພີ່ນ້ອງເອີຍ ຢູ່ແບບນີ້ຕັ້ງແຕ່ໃດມາໄດ໋ ພີ່ນ້ອງເອີຍເນາະ ຢູ່ແບບນີ້ຕັ້ງແຕ່ໃດມາ ສູ້ຊີວິດມານີ້ກໍດີ້ນລົນກໍບໍ່ແມ່ນງ່າຍ. ໂດຍ ເພື່ອຊິມີຄົນມາເວົ້າເລື່ອງແບບນີ້ນີ້ກະ ເຫິງເຕີບ ເຫິງເຕີບ ແຕ່ກະຈັກຊິເປັນເລື່ອງຈິງບໍ່ນີ້ກະຍັງບໍ່ຈັກເທື່ອບັດນີ້ ກະຍັງລຸ້ນຢູ່. ອັນນີ້ເຮົາກໍບໍ່ຂໍຮັບປາກໄດ້ ບໍ່ຈິດບໍ່ຂໍຮັບປາກໄດ້ເນາະ. ໂດຍ ບໍ່ຈິດເອງກໍລຸ້ນເບິ່ງຄືກັນບາດ. ທຸກຄົນສູ້ລຸ້ນ ລຸ້ນຄືກັນພີ່ນ້ອງເອີຍ ຄັນບໍ່ໄດ້ກະເບິ່ງໄປ ບຸນວາສະໜາເຮົາເນາະ ກະວ່າໄປໃໝ່ເນາະ. ຄະແນນກະຈັ່ງເວົ້ານ້ອງວ່າ ໂອ້ຍ ວ່າຄະແນນວ່າບໍ່ໄດ້ອີ່ຫຼີ ກະຍັງດີໃຈໄດ໋ທີ່ເພິ່ນເຂົ້າມາຮອດເຮົາ. ໂອ້ ກະດີໃຈອ້າຍເອີຍ ເຮົາໄດ້ເວົ້າໄດ້ວ່າໃຫ້ເພິ່ນຟັງຫັ້ນນະ ຄວາມທຸກຄວາມຍາກ. ໂດຍ ຄວາມທຸກຄວາມຍາກລຳບາກຂອງເຮົາ ເພິ່ນກະຊ່ອຍສ່ຳເພິ່ນຊ່ອຍໄດ້ຫັ້ນແຫຼະເນາະອ້າຍ. ໂອ້ ແມ່ນໆໆ ກະບໍ່ຕິບໍ່ຫິເພິ່ນໄດ໋ ຄັນສົມມຸດວ່າບໍ່ຜ່ານບໍ່ອັນນັ້ນກະນະ ກະຍັງດີໃຈທີ່ເພິ່ນໄດ້ເຂົ້າມາຮອດເຮົາ. ແມ່ນໆ ຄືທາງທີມງານນີ້ກະ ເຮົາກະບໍ່ສາມາດທີ່ວ່າເຮັດຕາມອຳເພີໃຈຕົວເອງໄດ້ຫັ້ນນະ. ແມ່ນແຫຼະ ເຮົາຕ້ອງຟັງເບິ່ງ FC ແລະຜູ້ຫຼັກຜູ້ໃຫຍ່ເນາະ. ໂດຍ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນບອກແບບໃດ ເຮົາຈຶ່ງໄດ້ເຮັດຕາມນັ້ນ. ໂດຍ ຄືໃນຄວາມຄິດຂອງເຮົານີ້ ເຮົາມາເບິ່ງຕົວຈິງນີ້ ຄືຢູ່ໃນຄອບຄົວນີ້ເນາະ. ໂດຍ ລາວກໍວ່າໂອເຄ ລູກໝັ່ນຂະຫຍັນເນາະ ຮູ້ຈັກຊອກຫານັ້ນຫານີ້. ໂດຍ ພໍຢາກເອົາໄປຢູ່ຢູ່ ແຕ່ວ່າເຮົາກະຕ້ອງຟັງເບິ່ງວ່າຄຳຕອບຈາກຜູ້ໃຫຍ່ເພິ່ນບາດນີ້ຫັ້ນນະ. ໂດຍ ແມ່ນແຫຼະ ເຮົາຈຶ່ງວ່າ ເອົ້າ ລຸ້ນເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ ວ່າຊິແມ່ນຄວາມຈິງຫຼືບໍ່. ເວົ້າໃຫ້ນອນບໍ່ຫຼັບອີກແລ້ວຕິ. ເອົາເນາະ ຈັ່ງວ່າອີກເທື່ອຊະ. ມື້ນີ້ບໍ່ສຽນເພິ່ນມາວ່າແນວໃດຊະມື້ນີ້? ເພິ່ນກໍວ່າ ອັນ ເພິ່ນມາຖາມຄວາມພ້ອມນີ້ແຫຼະ. ໂອ້ ນ້ອງນີ້ຊິວ່າແນວໃດ ເພິ່ນວ່າ. ອໍ ຊິພ້ອມໄປຢູ່ເລີຍບໍ່ ເພິ່ນວ່າ. ນ້ອງນີ້ກໍບໍ່ຍາກແລ້ວ ບໍ່ຍາກແລ້ວຕິ ນ້ອງກໍລໍຢູ່ເນາະ. ຄັນໄປມື້ນີ້ກໍໄປເນາະ. ໂດຍ ຄັນໄດ້ວ່າພາໄປມື້ນີ້ກໍໄປມື້ນີ້ຫັ້ນນະ. ໂອ້ ເພິ່ນລະວ່າ ຖ້າຫາຍຖ້າແລ້ວກ່ອນບໍ່ ເພິ່ນວ່າ. ນ້ອງລະວ່າ ອ້າຍພ້ອມມື້ໃດນ້ອງກໍໄປມື້ນັ້ນ ສົມມຸດວ່າວຽກງານຢູ່ນີ້ເຮົາກໍທ່ຽວມາໄດ້ຫັ້ນນະອ້າຍ. ງານປະຈຳເຮົາຢູ່ແລ້ວ. ໂດຍ ງານປະຈຳເຮົາ. ໂອ້ຍເນາະ ແຕ່ວ່າກໍຊິຍາກແດ່ໜ້ອຍໜຶ່ງ ຊິຍາກນຳລົດລາງນີ້ແຫຼະອ້າຍເອີຍ. ເອົາ ຊຸເຈົ້າຍັງບໍ່ມີລົດຈັກບໍ່? ບໍ່ ໃຊ້ລົດເພິ່ນ. ໃຊ້ລົດເພິ່ນບໍ່? ໂດຍ ໃນເລື່ອງສົມມຸດວ່າໄປການໄປງານນີ້ ຊຸເຈົ້າຕ້ອງ ຕອນນີ້ບໍ່ມີລົດເນາະ. ໂດຍ ອັນນີ້ຄືໃນຄວາມຫຍຸ້ງຍາກພີ່ນ້ອງເນາະ ຄືເຮັດຢູ່ນີ້ແຫຼະ ຄືນອນຢູ່ນີ້ ຄືເຮົາຢູ່ໃກ້ເນາະ. ແມ່ນໆ ຄັນສົມມຸດວ່າໄປຢູ່ພຸ້ນ ຄັນແນວວ່າບໍ່ໄດ້ມາເຮັດວຽກ ກະໄດ້ທ່ຽວສົ່ງລູກເດ້ສາອ້າຍ. ໂຮງຮຽນເພິ່ນຢູ່ພີ້ເດ້ ຄືຢູ່ໃນນີ້ກະໄດ້ຍ່າງໄປສົ່ງເພິ່ນໄດ້. ຢູ່ນີ້ໄດ້ຍ່າງບໍ່ຢູ່ນີ້? ໂດຍ ຍ່າງໄປສົ່ງເພິ່ນ. ໂຕນີ້ຍັງເປັນບັນຫາຂອງເພິ່ນ ຄືໃນເລື່ອງນີ້ເນາະ. ໂດຍ. ເຮີ້ຍ ເອົາຊະພີ່ນ້ອງເອີຍ ຄືເວົ້າແຫຼະ ບັນຫາທຸກຢ່າງມີທາງແກ້ ເຮົາເອງກະລໍເບິ່ງລໍຊົມໄປນຳກັນ ວ່າຊິເປັນໄປແບບໃດເນາະ. ໂດຍ. ເປັນໄປແບບໃດ ຢືມເພິ່ນຫຼາຍກະບໍ່ດີ ຄືວ່າແຫຼະ. ແມ່ນນັ້ນແຫຼະ. ຢືມລົດຢືມລາ ກະມີເປັນຂອງຕົວເອງ ບັດຄືວ່າກະດີ ສະບາຍ ສະບາຍ ເນາະ. ຟ້າວໄດ້ສະ ຫາເງິນໃຫ້ໄດ້ຫຼາຍໆ ຫາເງິນໃຫ້ໄດ້ຫຼາຍໆ ຊື້ລົດມາທ່ຽວໄປງານ ທ່ຽວໄປສົ່ງລູກຫັ້ນແຫຼະ. ຊິໄດ້ຢູ່ບໍ່ອ້າຍ? ຊ່ວງນີ້ ຄັນວ່າພື້ນວ່າຊ່ວງນີ້ຫາໄຄແດ່ ວ່າຍັງມີເຂົ້າກິນ. ຊ່ວງປັ່ນເຂົ້າ ແລະໃຫ້ເພິ່ນອັນ ໄປນຳລົດປັ່ນເຂົ້າ. ໂອ້ ເອົາແບບນີ້ແມ່ນບໍ່? ໂດຍ. ໂອ້ຍ. ເພິ່ນອັນໃຫ້ເຂົ້າເປືອກມາຫົກສອບ ແລະໄຄແດ່ອ້າຍເອີຍ ເວົ້ານຳລູກນຳຜົວ ເຮົາບໍ່ມີເງິນ ພັດຍັງມີເຂົ້າກິນເຖົ້າເອີຍ. ຊ່ວງນີ້ໄດ໋ ຈ້ຳພິກຈ້ຳເກືອໄປຫັ້ນແຫຼະ ກະໄຄໄດ໋ເອີຍ ເງິນບໍ່ຕິດເຮືອນ ພັດຍັງມີເຂົ້າໜຶ້ງໃຫ້ລູກກິນຫັ້ນນະ. ຍັງໂຊກດີໄປເນາະ. ໂດຍ ຫາກະເບິດແລ້ວ ຄັນນະວິດ ອັນນີ້ແລ້ວກະຈັກຊິໄປຊອກໃສອີກແຫຼະ. ແຕ່ລະປີຕ້ອງບືນນຳເຂົ້າເນາະ ແມ່ນບໍ່? ປີນີ້ຫາກະໄຄແດ່ໄດ໋ ເພິ່ນກະຫາກະຮູ້ຈັກຄູ່ຈັກຄົນ ແລະເພິ່ນອີ່ຕົນເພິ່ນກະຊວນໄປຫັ້ນນະ. ແຕ່ລະປີເພິ່ນກະບໍ່ໄດ້ໄປ. ຫາກປີນີ້ເພິ່ນກະບືນ ແລະລົກກ້າຮັບຈ້າງ ເພິ່ນກະໄດ້ໄປນຳນ້ອງໄດ໋. ຕ້ອງບືນນຳກັນເນາະ. ໂດຍ. ດີແລ້ວຜົວເມຍ. ບາງເທື່ອກະເອົາເຂົ້າ ບາງເທື່ອກະເອົາເງິນ. ຄະແນນວ່າເຂົ້າເບິດນີ້ກະປ້າບືນຂະໜາດໃດເອີຍ. ຊັ້ນບໍ່ລອດໄດ໋ເນາະ. ໂດຍ. ບໍ່ລອດໄດ໋. ບາງເທື່ອນ້ອງເຜົາຖ່ານນີ້ກະໄດ້ເບີກ ເບີກກະໄປຈ່າຍຄ່າເຂົ້າກ່ອນ ເຂົ້າເພິ່ນຂາຍສອບ 650,000 ເນາະ ກະຂໍນຳເດີ ຈ່າຍກ່ອນ 300,000 ແລ້ວເຕົາຈຶ່ງຊິມາຖອກອີກ ເພິ່ນກະເອົາໃຫ້ ເອົາແບບນັ້ນເນາະ. ໂດຍ. ເຮົາເຄີຍໄປເອົາ ເພິ່ນກະເອົາໃຫ້. ບາງເທື່ອບໍ່ທັນອີ່ຫຼີ ມີ 100,000 ໄປຊື້ ເພິ່ນກະວ່າ ຢ່າແລ້ວ ເອົາເມືອໂລດ ບັດເຈົ້າໄດ້ເຈົ້າກະມາຈ່າຍ ເພິ່ນ ເອົາແບບນີ້ເລີຍແມ່ນບໍ່? ໂດຍ. ເອົາຊະເນາະ. ຈຸດໜັກໆນີ້ກະເຂົ້ານີ້ອ້າຍເອີຍ. ເອົາຊັ້ນ ສູ້ໆ ສູ້ໆເນາະ. ໂດຍ. ດຽວມື້ໜ້າມື້ໃນ ຄຳວ່າບຸນວາສະໜາມີ ຄັນວ່າໄດ້ໄປຢູ່ພຸ້ນອີ່ຫຼີ ຊິມາຫາອີກເທື່ອເນາະ. ໂດຍ. ຍາມໃດກະສາທຸນຳມືອ້າຍເອີຍ. ໂດຍ ໂດຍ. ຊີວິດຊີວາ. ເອີຍ ພີ່ນ້ອງເອີຍ ເບິ່ງໆ ຈ້ະ ມື້ນີ້ບໍ່ໄດ້ມີແນວຕ້ອນຊັບ ໂອ້ຍ ສາວທອງມີເອີຍ ມື້ນີ້ ເບິ່ງໆ ມາຄ່ຳເນາະ ມາຄ່ຳ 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 ເບິ່ງເດີ ພີ່ນ້ອງເດີ. ຄອງທາງຢູ່ ອ້າຍ ຄ່ຳແລ້ວເພິ່ນບໍ່ມາບໍ່ຈັກ. ລູກເຮົາໄປລັດຢູ່ພຸ້ນ ໄປລັດທາງເນາະ ລັດທາງ. ໂອ້ຍ ຄົນເອີຍ ລາວຊິພາເຮົາໄປເຮືອນຫຼັງນັ້ນຢູ່ ແມ່ໆເອີຍ ເພິ່ນວ່າ. ອ້າ ໄປວານນີ້ຫາເຂີນເທົ່າໃດອ້າຍເອີຍ. ຄານແຖວເດີ່ນ. ໂອ້ຍເນາະ ມັກເລີຍເນາະ ເດັກນ້ອຍ. ມັນສະຫວ່າງໃຈ ພີ່ນ້ອງ ຢູ່ຫັ້ນ ແມ່ນ ໝ່ອງເຂົາຢູ່ ເຂົາຈັ່ງຢູ່ເນາະ ເດັກນ້ອຍກໍໄດ້. ແມ່ນໆ ໄປຊັ້ນ ດຽວຂ້ອຍໄປຫາທາງສາວລຳກ່ອນເດີ. ໂດຍ ໂດຍ. ອັນນີ້ເປັນນ້ຳຈິດນ້ຳໃຈທາງບ່າວຈິດເດີ ຢາກໃຫ້ເດີ ທາງອັນນ່າ ສາວທອງມີເດີ. ໂອເຄ. ຂໍໃຫ້ເຈົ້າມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ໃຫ້ປະສົບໃນໜ້າທີ່ການງານຂອງອ້າຍເດີ ອ້າຍເດີ. ສາທຸ ສາທຸ ຢູ່ດີມີແຮງເຊັ່ນດຽວກັນ. ໂດຍ. ຂໍໃຫ້ມີຂ່າວດີເດີ. ໂດຍ. ໂອເຄ ມາ ສະບາຍດີເດີ. ສະບາຍດີ. ໄປຊັ້ນພີ່ນ້ອງເອີຍເນາະ ເອົາ ຂໍໃຫ້ຄວາມຝັນເພິ່ນເປັນຈິງພີ່ນ້ອງເອີຍ. ອາຊີບນີ້ຄືເຮັດຖ່ານນີ້ແຫຼະພີ່ນ້ອງເນາະ ໃນເລື່ອງການຄ້າການຂາຍຂອງເພິ່ນກະເນາະ. ພຸ້ນແຫຼະຊັ້ນເນາະ ທາງບ່າວຈິດເອງກະຊິໄດ້ໄປຫາທາງສາວລຳເພິ່ນກ່ອນ ແລ້ວກະຊິໄດ້ເມືອແລ້ວ ມັນຄ່ຳແລ້ວພີ່ນ້ອງເອີຍ. ມີແຕ່ວ່າຈັ່ງໃດຈັ່ງໃດກະຝາກ FC ທຸກໆທ່ານເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ເອົາ ຢູ່ດີມີແຮງທຸກໆທ່ານເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເອີຍ.